ມາຕໍ່ EP ທີ 25 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ເວົ້າອາດຊິແບບຂັດໆໜ້ອຍໜຶ່ງເນາະທຸກຄົນເນາະ ເປັນຫວັດໜ້ອຍໜຶ່ງ ຂໍໂທດຂໍອະໄພນຳເນາະ. ອາກາດປ່ຽນຫຼາຍໃນຊ່ວງນີ້ ກໍຄ່ອນຂ້າງເປັນຫວັດໜ້ອຍໜຶ່ງ. ໂອເຄ ເຮົາມາຕໍ່ກັນໄວລຸ້ນເນາະ ເຮົາຈະມາເລີ່ມຕໍ່ກັນເລີຍ. ເຊິ່ງວ່າ EP ທີ່ແລ້ວເນາະ ເຮົາກໍໄດ້ເຮັດກຳໄລໄວ້ຢູ່ 0.9 ຫຼຽນເນາະ ກໍຄືເຮົາເທຣດແຕ່ຮອບດຽວເດີ. ເຊິ່ງເຮົາມາໃນຮອບນີ້ ເຮົາກໍຈະມາສືບຕໍ່ເນາະທຸກຄົນເນາະ. ເຊິ່ງກ່ອນອື່ນໝົດເນາະ ທີ່ຊູຊີເຂົ້າມາໃນຕະຫຼາດ ຊູຊີຈະປັບເງິນເປັນ 1 ຫຼຽນ ເພື່ອຈະຄູນເງິນເນາະ. ຫຼັງຈາກນັ້ນກໍຈະມາເລືອກເບິ່ງສະກຸນຫຼຽນຢູ່ເທິງໆນີ້ເນາະ ວ່າຊ່ວງນີ້ມີຫຼຽນຕົວໃດທີ່ເຮົາສາມາດເທຣດໄດ້ ສາມາດເຂົ້າໄດ້ເນາະ. ເຮົາກໍຕ້ອງໄດ້ເບິ່ງກ່ອນວ່າມີຕົວໃດຕົງກ່ອນ. ກໍແນ່ນອນໃນການເບິ່ງແນວໂນ້ມຕະຫຼາດ ກ່ອນທີ່ໃຫ້ມັນໃຊ້ເທັກນິກແບບເວີກເນາະ ຫຼືວ່າຄ່ອນຂ້າງໄດ້ຜົນດີ. ອັນນີ້ຊູຊີກໍໄດ້ແນະນຳໄປຫຼາຍຄລິບເນາະ ເຮົາຕ້ອງໄດ້ເຂົ້າມາເບິ່ງປຸບນີ້ ຕ້ອງໃຫ້ມັນຕົງຕາມເງື່ອນໄຂຂອງເຮົາສາກ່ອນເດີ. ກໍຄືເງື່ອນໄຂຂອງຊູຊີນະ ທີ່ເລືອກໃຊ້ເທັກນິກຕາມແທ່ງທຽນ ກໍຄືມັນຕ້ອງເປັນສີດຽວເນາະ ສີຂຽວກໍຕ້ອງສີຂຽວຄືດຽວ ທີ່ວ່າມັນລຽງດຽວສາມແທ່ງຂຶ້ນໄປເນາະ ຢ່າງໜ້ອຍສາມແທ່ງຂຶ້ນໄປ. ເປັນສີແດງກໍຕ້ອງສີແດງລຽງດຽວ ຢ່າງໜ້ອຍສາມແທ່ງຂຶ້ນໄປ. ແລ້ວກຣາຟເນາະ ຫຼືວ່າແທ່ງທຽນ ມັນຕ້ອງເປັນແທ່ງທຽນທີ່ຄ່ອນຂ້າງສົມບູນ ບໍ່ຖິ້ມໄສ້ຍາວ ບໍ່ເປັນແທ່ງນ້ອຍອິດເນາະທຸກຄົນເນາະ. ອັນນີ້ຄືເງື່ອນໄຂຂອງຊູຊີ ຖ້າຫາກວ່າເຂົ້າມາແລ້ວບໍ່ເຈີໂຕທີ່ແບບຕົງຕາມເງື່ອນໄຂ ຊູຊີກໍຢຸດເລີຍເນາະ. ຖ້າເຂົ້າມາແລ້ວເຈີແຕ່ກຣາຟທີ່ວ່າເປັນແທ່ງນ້ອຍໆ ເປັນແທ່ງທີ່ວ່າຄ່ອນຂ້າງແບບຖິ້ມໄສ້ຍາວແບບນີ້ ຊູຊີບໍ່ເທຣດເດັດຂາດເນາະ. ເພາະວ່າຊູຊີເຫັນຄຸນຄ່າຂອງຕົ້ນທຶນຫຼາຍກວ່າກຳໄລເດີທຸກຄົນເດີ. ກໍຄືເຮົາບໍ່ສາມາດສ້າງກຳໄລໄດ້ມື້ນີ້ ເຮົາກໍຮັກສາຕົ້ນທຶນຂອງເຮົາເນາະ ເອົາໄວ້ໄປສືບຕໍ່ ຫຼືໄປປັ້ນກຳໄລໃນຮອບຕໍ່ໄປເດີທຸກຄົນເດີ. ອັນນີ້ມັນບໍ່ໄດ້ມີພຽງແຕ່ມື້ນີ້ເນາະ ຕະຫຼາດທີ່ເຮົາເທຣດພຽງແຕ່ມື້ນີ້ ຄືສັງເກດເບິ່ງຕະຫຼາດໃນຊ່ວງນີ້ເນາະ BNB ນີ້ກໍຄ່ອນຂ້າງຜ່ານຊ່ວງທີ່ວ່າເປັນເທຣນເນາະທຸກຄົນ ເປັນເທຣນຂາລົງແບບງາມເລີຍເນາະ ແລ້ວກໍປັບໂຕຂຶ້ນມາເປັນໄຊເວຢູ່ກອບນີ້. ແຕ່ວ່າມັນເປັນແທ່ງນ້ອຍໆເນາະທຸກຄົນເນາະ ມັນເປັນແທ່ງນ້ອຍໆຖິ້ມໄສ້ ເຮົາກໍຜ່ານໄປກ່ອນເນາະ ບໍ່ຟ້າວ ຜ່ານໃຫ້ມັນຜ່ານຊ່ວງຕົວນີ້ໄປກ່ອນ. ຄັນຫາກວ່າເຮົາເຂົ້າມາແລ້ວ ເຮົາຊິເທຣດເລີຍນີ້ກໍຄ່ອນຂ້າງມີຄວາມສ່ຽງສູງຢູ່ເນາະທຸກຄົນເນາະ. ເຮົາເຂົ້າມາເຮົາຕ້ອງໄດ້ຜ່ານຊ່ວງໄປກ່ອນເດີ. ດຽວຊູຊີຈະເລືອກເບິ່ງສາກ່ອນເນາະ ຈະເລືອກເບິ່ງຫຼຽນໂຕທີ່ເຮົາສາມາດເຂົ້າໄດ້ກ່ອນເນາະ. ເຊິ່ງວ່າບິດຄອຍນີ້ບໍ່ວ່າຊະເນາະ ຊູຊີບໍ່ມັກເທຣດຢູ່ແລ້ວ ໃນການທີ່ມາໃຊ້ເທັກນິກອະໄລຕ່າງໆ. ອີເທີຣຽມ ບິດຄອຍເປັນຫຼຽນເຍີ ມັນຄ່ອນຂ້າງແຮງເນາະທຸກຄົນເນາະ ຂຶ້ນແຮງລົງແຮງ ຊູຊີກໍເລີຍວ່າບໍ່ມັກເທຣດປານໃດ. ຄັນວ່າ BNB ນະ ມັນຍັງເປັນແທ່ງນ້ອຍເນາະ ແລ້ວມັນບໍ່ຖິ້ມໄສ້ ເຮົາກໍຈະເລີ່ມກັບມາເທຣດກັນເດີທຸກຄົນເດີ. ແຕ່ຊ່ວງນີ້ທຸກຄົນສັງເກດເບິ່ງ ມັນມາເປັນຊ່ວງຕະຫຼາດ ເປັນຊ່ວງແພັດເທີນທີ່ວ່າມັນບໍ່ຕົງຕາມເງື່ອນໄຂຂອງເຮົາເນາະທຸກຄົນເນາະ ກໍຄືມັນມາເປັນໄຊເວ. ເທັກນິກຕາມແທ່ງທຽນເນາະ ຈຸດອ່ອນຂອງມັນກໍຄືເປັນຊ່ວງໄຊເວນີ້ແຫຼະທຸກຄົນ. ຈຸດອ່ອນຂອງມັນ ມັນໃຊ້ບໍ່ຄ່ອນຂ້າງແບບອັນເວີກປານໃດເນາະ ບໍ່ເວີກປານໃດ. ດຽວເຮົາຈະມາທຽບເບິ່ງທອງຄຳເນາະ ທອງຄຳ ຄັນວ່າມັນເປັນແທ່ງສົມບູນ ເຮົາຈະເລີ່ມເຂົ້າອໍເດີກັນເລີຍເນາະທຸກຄົນເນາະ. ໂອເຄ ຕາມຂາຍໄປເລີຍ. ໃນຊ່ວງນີ້ກໍມີໂອກາດຢູ່ ມີແນວໂນ້ມຢູ່ເນາະ ທີ່ມັນຈະລົງມາແນວຮັບຂອງມັນ. ດຽວຈະມາກສາກ່ອນ ແນວຕ້ານ ເອົາຈຸດນີ້ຊະ ເອົາຈຸດໃກ້ຄຽງນີ້ ຈຸດເຄີໆເນາະ ເຄີໆ ຄຳສັບໄທຊຽງຂວາງນະທຸກຄົນເນາະ. ເຄີ ຄວາມໝາຍມັນກໍຄືໃກ້ເນາະ ວ່າເຂົ້າໃຈງ່າຍໆ ຮຽນສັບຊຽງຂວາງມື້ລະຄຳ ເຄີແປວ່າໃກ້ເດີ. ເຊິ່ງວ່າຊູຊີກໍໄດ້ມາກເປັນແນວຮັບແນວຕ້ານໃຫ້ທຸກຄົນເຫັນແບບຊັດເຈນເນາະ. ມາເບິ່ງ ຄັນມັນບໍ່ມີປ່ຽນແປງ ບໍ່ດີດ ເຮົາກໍເອີ້ນວ່າໄດ້ກຳໄລຕາມເປົ້າເລີຍເນາະ. ເຂົ້າມາຮອບໜຶ່ງ ຊະນະອໍເດີໜຶ່ງ ຢຸດເລີຍ. ອາໄສເຂົ້າໄວອອກໄວແບບນີ້ເນາະ ລັກສະນະແບບນີ້ ເຮົາຈະພັກຊ່ວງໄປເປັນເວລາຊົ່ວໂມງໜຶ່ງຂຶ້ນໄປເນາະ ຢ່າງຕ່ຳ 30 ນາທີເດີ. ຄືພັກຊ່ວງບໍ່ວ່າຈະເປັນອະໄລກໍຢ່າເນາະ ເຮົາຈະບໍ່ເທຣດຕໍ່ເນື່ອງດຽວ ກໍຄືເອົາກຳໄລ 3 ຫຼຽນບໍ່ ກຳໄລ 5 ຫຼຽນ ເຮົາຈະບໍ່ເອົາບາດດຽວເນາະ. ອາໄສເຂົ້າມາປຸບນີ້ ວິນຊະນະອໍເດີໜຶ່ງ ແລ້ວເຮົາກໍຈະຢຸດເນາະ. ກໍຄືໃນການທີ່ວ່າຈະເຮັດແບບນີ້ນະ ຊູຊີຕັ້ງເປົ້າກຳໄລ 5 ຫຼຽນນີ້ ຕ້ອງເທຣດຫົກຮອບເນາະ ກໍຄືເປັນເປົ້າກຳໄລທີ່ຄ່ອນຂ້າງຈະສູງເນາະ. ຄັນທຽບໃສ່ງົບ ມັນເປັນອະໄລທີ່ຄ່ອນຂ້າງສ່ຽງຢູ່ເດີ. ສຳລັບ EP ນີ້ກໍໄດ້ແລ້ວ ເຮົາກໍຈະຢຸດເລີຍເນາະ ເຮົາຈະບໍ່ເທຣດຕໍ່. ມາຕິດຕາມເບິ່ງ EP ຕໍ່ໄປເນາະ ຈະເປັນແນວໃດ.